ກາບທັກທາຍສະບາຍດີ ແລະ ສະຫວັດດີ FC ທຸກຄົນ ພໍ່ແມ່ພີ່ນ້ອງ ໝູ່ເພື່ອນເບິດທຸກຄົນທຸກທ່ານເດີພີ່ນ້ອງເນາະ, ບໍ່ວ່າຊິເປັນຝັ່ງໄທ ຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີພີ່ນ້ອງເອີຍເນາະ. ເອົາ ມາເຈີພໍ່ຕູ້ຄຳມື້ນີ້ພີ່ນ້ອງເອີຍເນາະ, ຟ້າຄ່ຳລົງແດງພີ່ນ້ອງເອີຍ. ເວລາ 6 ໂມງເນາະ ຈະທຸ່ມໜຶ່ງແຫຼະພີ່ນ້ອງເອີຍເນາະ. ຮ້ອນມື້ນີ້ພີ່ນ້ອງເອີຍເນາະ, ບັນຍາກາດກະຮ້ອນເອົ້າ, ຟ້າຝົນກະຄຶ້ມໆຫັ້ນແຫຼະ ແຕ່ບໍ່ໄດ້ຕົກມື້ນີ້ເນາະ. ມື້ວານນີ້ຝົນຕົກພີ່ນ້ອງເອີຍເນາະ ຢູ່ກຸງເທບ, ແຕ່ວ່າມື້ນີ້ບໍ່ຕົກພີ່ນ້ອງເອີຍ. ເອົາ ກະເລື່ອງລາວທີ່ຕິດຕາມກັນຢູ່ເນາະ ຫຼືວ່າທີ່ເຮົາຍັງອັບເດດລົງຢູ່ພີ່ນ້ອງເອີຍເນາະ, ກະຍັງຄືເກົ່າຄືເດີມພີ່ນ້ອງເອີຍເນາະ, ຮັກແພງແບ່ງປັນ ຫຼືວ່າທາງຕຸສິດກະຊ່ອຍອ້າຍເກດຄືເກົ່າພີ່ນ້ອງເອີຍເນາະ. ລ່າສຸດນີ້ອ້າຍເກດກະຈະໄປທຳງານແລ້ວພີ່ນ້ອງເອີຍເນາະ, ຈະໄປທຳງານເພື່ອຫາເງິນສົ່ງມາໃຫ້ລູກເມຍແມ່ເຖົ້າໄດ້ຈ້າງຄົນຫວ່ານເຂົ້າເນາະ, ຕຽມທີ່ລົງໄຮ່ລົງນາແລ້ວພີ່ນ້ອງເອີຍເນາະ. ຕູ້ຄຳເມືອຢ່າງນີ້ ຕູ້ຄຳກໍໄປໄດ້ຫວ່ານກ້າໄວ້ໃຫ້ພໍ່ຕູ້ຄຳຢູ່ພີ່ນ້ອງເອີຍເນາະ. ແລ້ວກະຈົບດ້ວຍແບບເອັນດິງ ຈົບແບບບໍລິບູນເນາະ, ຈົບແບບບໍລິບູນ ແບບ ກະຖືວ່າຈົບແບບສວຍງາມຢູ່ເນາະ, ເພາະວ່າທາງເຮົາ ຫຼືວ່າທາງຢູທູບນີ້ກະບໍ່ໄດ້ຄິດທີ່ຈະມີອະຄະຕິອີ່ຫຍັງພີ່ນ້ອງເອີຍເນາະ. ພຽງແຕ່ວ່າເມື່ອເລື່ອງມັນເກີດແລ້ວ ເຮົາກະເວົ້າຫຼາຍໆສິ່ງຫຼາຍໆຢ່າງເນາະ ທີ່ຜ່ານມາ ເພາະວ່າຄວາມຮັກແພງ ແລະ ຄວາມຢາກຊ່ອຍເຫຼືອ ຢາກໃຫ້ເພິ່ນໄດ້ລົດໄຖໄດ໋ຕະກີ້ພີ່ນ້ອງເອີຍເນາະ. ເຖິງແມ້ວ່າຄອບຄົວເພິ່ນນີ້ຊິບໍ່ມັກທີມງານປັນສຸກ ຫຼືນ້ອງໆເພິ່ນນີ້ບໍ່ມັກຕູ້ຄຳ ຫຼືບໍ່ມັກທາງປັນສຸກນີ້ແຫຼະພີ່ນ້ອງເອີຍເນາະ. ໄດ້ຍິນຫຼາຍໆຕ່າງໆນານາທີ່ເວົ້າໃຫ້ເຮົາເສຍຄວາມຮູ້ສຶກ ແຕ່ທາງເຮົາກະບໍ່ໄດ້ໃສ່ໃຈເນາະ ເພາະວ່າຢາກໃຫ້ທາງເພິ່ນໄດ້ ແລະແລ້ວກະເປັນຈິງໄດ໋ພີ່ນ້ອງເອີຍເນາະ ແລະກະໄດ້ອີ່ຫຼີ ລົດໄຖກະໄດ້ພີ່ນ້ອງເອີຍເນາະ. ພໍໄດ້ບາດນີ້ ຈຸດປ່ຽນມັນກະຢູ່ທີ່ຄອບຄົວເພິ່ນເອງເນາະ ບໍ່ຊ່ອຍກັນປັ້ນຄະນາ ຄືເພິ່ນ ຄືອ້າຍເກດເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ຄະນາຮົ່ວບໍ່ອັດມັນກະຮົ່ວເນາະ ແຖມຕູ້ສິດຍັງເຂົ້າໄປປ້ານຊ່ອຍອີກ ຄະນາກະໄດ້ເນາະ ແຕ່ວ່າບໍ່ຢູ່ພີ່ນ້ອງເອີຍເນາະ. ມີແຕ່ວ່າຕໍ່ໄປນີ້ ອ້າຍເກດເພິ່ນຈະວາງແຜນແບບໃດພີ່ນ້ອງເອີຍເນາະ. ຄລິບທີ່ເຮົາລົງນີ້ສ່ວນມາກນີ້ ທຸກຄົນຫຼືວ່າ FC ນີ້ມີແຕ່ວ່າ ອ້າຍເກດນີ້ໄປບໍ່ໄດ້ແລ້ວເນາະ ອອກບໍ່ໄດ້ແລ້ວ ແມ້ກະທັ່ງວ່າຊິໄປຫາລູກ ອ້າຍເກດກໍຍັງບໍ່ກ້າໄປ. ນີ້ຄືຕູ້ຄຳເວົ້າ FC ຫຼືວ່າທຸກຄົນທີ່ຕິດຕາມຢູ່ ແລະ ເພິ່ນໄດ້ໃຫ້ຄວາມຄິດເຫັນໃດ໋ພີ່ນ້ອງເອີຍເນາະ. ໃນມຸມມອງຂອງຕົວຕູ້ຄຳເອງນີ້ ລາວກໍໄປໄດ້ຫັ້ນແຫຼະພີ່ນ້ອງ ພຽງແຕ່ວ່າເງິນຄຳມັນບໍ່ອຳນວຍພີ່ນ້ອງເອີຍເນາະ. ຝົນຕົກບໍ່? ຄືສຽງຝົນເນາະພີ່ນ້ອງ. ຄືຫຼາຍໆຄົນກໍວ່າ ເປັນຫຍັງຄືຖິ້ມລູກ ຄືປະລູກ ຄືບໍ່ຫາທຳງານສົ່ງລູກຮຽນຕໍ່ເນາະ ອ້າຍເກດ ລູກສາວອ້າຍເກດ. ຄືຕູ້ຄຳເວົ້າໃນຄລິບກ່ອນນັ້ນແຫຼະທີ່ລົງໄປເນາະພີ່ນ້ອງ ເພິ່ນນີ້ເປັນໃຜພີ່ນ້ອງ? ກຳ ຫຼືວ່າບຸນວາສະໜາຫັ້ນແຫຼະ ເພິ່ນນີ້ເນາະ ທີ່ຂີດເສັ້ນທາງໃຫ້ອ້າຍເກດເດີນ ມັນແນວນັ້ນເດ້ພີ່ນ້ອງເອີຍເນາະ. ຄືພະພຸດທະເຈົ້າເພິ່ນຕັດສະຮູ້ຫັ້ນແຫຼະພີ່ນ້ອງ ເພິ່ນຢູ່ເໜືອການເວລາ ເພິ່ນຮູ້ພາຍພາກໜ້າ ແມ້ກະທັ່ງກຳຂອງເພິ່ນທີ່ວ່າເພິ່ນຕ້ອງໄດ້ຮັບກຳ ເພິ່ນກໍຮູ້ເດ້ພີ່ນ້ອງ ທີ່ວ່າເພິ່ນເບື່ອເຮັດເບື່ອຫຍັງ ແຕ່ວ່າເພິ່ນກະຫຼີກລ່ຽງບໍ່ໄດ້ ເພາະມັນເປັນກຳພີ່ນ້ອງເອີຍເນາະ. ອ້າຍເກດມື້ນີ້ນີ້ກໍຖືວ່າເປັນບຸນວາສະໜາ ຫຼືວ່າເວນກຳຂອງລາວເນາະ. ແລະ ອ້າຍເກດມື້ນີ້ກໍໄດ້ເວົ້າ ຫຼືວ່າ ເອີ່ຍເຖິງໃນຄລິບຕູ້ສິດທີ່ຕູ້ຄຳເອົາລົງຫັ້ນ ພີ່ນ້ອງເອີຍເນາະ. ຄືລາວຈະພິສູດໄດ໋ພີ່ນ້ອງ ນີ້ແຫຼະລູກຜູ້ຊາຍ ພີ່ນ້ອງເອີຍເນາະ. ຄືອ້າຍເກດມະນີເນ່ຍ ລາວຢາກພິສູດ ເພາະວ່າແຕ່ກ່ອນທີ່ລາວເຄີຍເວົ້າວ່າ ບໍ່ຢ້ານແມ່ເຖົ້າ ຕອນນັ້ນ ຕອນທີ່ເປັນເລື່ອງກັນໃໝ່ໆຫັ້ນນະພີ່ນ້ອງ ທີ່ລາວເວົ້າວ່າບໍ່ຢ້ານແມ່ເຖົ້າ ລາວວ່າຫັ້ນນະ. ແມ່ເຖົ້າກໍຮູ້ສຶກ ໂອ້ ມຶງມາຫາກໍມາຢູ່ ຄືວ່າບໍ່ຢ້ານແມ່ເຖົ້າຕານາຍ. ທີ່ຈິງແລ້ວມັນບໍ່ແມ່ນແນວນັ້ນ. ນີ້ແຫຼະພີ່ນ້ອງ ນີ້ແຫຼະສິ່ງທີ່ອ້າຍເກດເວົ້າມື້ນັ້ນ ມື້ນີ້ລາວກໍຊິທຳໃຫ້ເຫັນເນາະ. ລ່າສຸດເນ່ຍ ທີ່ອ້າຍເກດໄດ້ລົງຄລິບກັບຕູ້ສິດລົງໄປຫັ້ນ ກໍໄດ້ນັ່ງພູດຄຸຍກັນວ່າ ລູກຜູ້ຊາຍເນາະ ທີ່ລາວເຄີຍເອີ່ຍໄວ້ເນ່ຍ ລາວໃຫ້ສັນຍາໄວ້ວ່າລາວເນ່ຍຈິງໃຈກັບນ້ອງມະນາວ ຮັກແພງນ້ອງມະນາວແທ້ເນາະ ບໍ່ປະບໍ່ຖິ້ມ ພີ່ນ້ອງເອີຍ. ແລະນີ້ແຫຼະ ຕູ້ຄຳວ່າສິ່ງທີ່ອ້າຍເກດມະນີຢາກໃຫ້ທຸກຄົນຮູ້ ແລະຢາກໃຫ້ແມ່ເຖົ້າຍອມຮັບວ່າ ຂ້ອຍເນ່ຍຮັກແພງສ່ຳຄອບຄົວຂ້ອຍຜູ້ໜຶ່ງ ຄືລາວເວົ້າຫັ້ນແຫຼະພີ່ນ້ອງ. ຈັ່ງໃດເພິ່ນກໍເປັນແມ່ ແມ່ນພີ່ນ້ອງເອີຍເນາະ. ແມ້ແຕ່ວ່າເພິ່ນບໍ່ມັກ ເພິ່ນເວົ້າສຽດສີ ເວົ້າດູຖູກ ວ່າໄລ່ອອກຈາກມົງຈາກບ້ານ ໃຫ້ຫາ ຖ້າຊິໄປກໍໃຫ້ເອົາສິນສອດມາຄືນກ່ອນ. ນີ້ຄືຄຳຂອງແມ່ເຖົ້າເວົ້າ ພີ່ນ້ອງເອີຍເນາະ ວ່ານ້ອງມະນາວກໍມາເວົ້າກັບຕູ້ສິດແບບນີ້ນະ. ແລ້ວບາດນີ້ອ້າຍເກດລາວກໍຈະສູ້ ອ້າຍເກດລາວສູ້ ຈະທຳໃຫ້ເຫັນເລີຍວ່າຂ້ອຍເນ່ຍຈິງໃຈສ່ຳໃດເນາະ. ລາວໄດ້ເວົ້າອອກມາແລ້ວພີ່ນ້ອງເອີຍ. ລາວກໍຢາກໃຫ້ເຫັນ ຢາກໃຫ້ຮູ້ວ່າລູກຜູ້ຊາຍຜູ້ໜຶ່ງເນ່ຍ ເຖິງແມ້ວ່າບໍ່ມີເງິນຄ່າດອງ ຫຼືມີເງິນຄ່າດອງ ຂ້ອຍກໍບໍ່ປະບໍ່ຖິ້ມ. ແມ້ກະທັ່ງເນ່ຍພີ່ນ້ອງ ລົດທີ່ຜູ້ໃຫຍ່ຊື້ໃຫ້ເນ່ຍ ຜູ້ໃຫຍ່ຍຶດຄືນແລ້ວ ອ້າຍເກດກໍຍັງມີຄວາມກະຕືລືລົ້ນ ແລະຢາກໄປຫາທຳງານ ເພື່ອໄດ້ເງິນມາຫວ່ານເຂົ້າຫວ່ານນ້ຳກັບຄອບຄົວ ກັບພໍ່ເຖົ້າແມ່ເຖົ້າ ກັບນ້ອງນຸ່ງນີ້ແຫຼະພີ່ນ້ອງເອີຍເນາະ. ນີ້ແຫຼະລູກຜູ້ຊາຍຄົນໜຶ່ງຈະພິສູດໃຫ້ແມ່ເຖົ້າເຫັນ ຫຼືວ່າຈະທຳໃຫ້ທຸກຄົນ FC ຕິດຕາມເນ່ຍບໍ່ຜິດຫວັງເນາະ. ຈະຢູ່ຊື່ໆຢູ່ບໍ່ໄດ້ລາວວ່າ ແລະນານອກຫັ້ນ ໄຮ່ທີ່ນ້ອງແອມ ຫຼືວ່ານ້ອງມະນາວຖາງຕອນນັ້ນກະ ລາວກະໄປເຮັດຮົ້ວເຮັດອີ່ຫຍັງອ້ອມເບິດແລ້ວ ມີແຕ່ຫາເຄື່ອງປູກມາລົງຊື່ໆ ລາວວ່າພີ່ນ້ອງເອີຍເນາະ. ແລ້ວກະໂອເຄລາວວ່າພີ່ນ້ອງ. ນີ້ແຫຼະພີ່ນ້ອງ ອ້າຍເກດມື້ນີ້ລາວຈະທຳໃຫ້ຄຳເວົ້າທີ່ລາວເຄີຍເວົ້າເນ່ຍເປັນຈິງເນາະ. ເຖິງແມ້ວ່າຈະມີຂີ້ມູກແດ່ ມີເວົ້າໄປກ່ອນແດ່ກະບໍ່ວ່າກັນພີ່ນ້ອງເອີຍເນາະ. ແຕ່ວ່າເຮົາໄດ້ຟັງລາວເວົ້າແລ້ວ ກະຖືວ່າຈົບແບບສົມບູນໄດ໋. ເຖິງວ່າແມ່ເຖົ້າ ຫຼືວ່າເພິ່ນຊິເວົ້າໂນ່ນນີ້ ກະເປັນແມ່ເຮົາ ລາວວ່າເຮັດຫຍັງເວົ້າເພິ່ນບໍ່ໄດ້. ເພິ່ນກະຄືແມ່ລາວວ່າເນາະ. ນີ້ແຫຼະພີ່ນ້ອງເອີຍ ລາວສູ້ ລາວສູ້ເພື່ອນ້ອງມະນາວ ຄົນທີ່ລາວຮັກ ຄົນທີ່ລາວເລືອກ ລາວຢາກຢູ່ນຳຕະຫຼອດໄປເນາະ. ຈະພິສູດໃຫ້ແມ່ເຖົ້າເຫັນເລີຍນະພີ່ນ້ອງ. ແລະອ້າຍເກດເມືອນະ ສັງເກດບໍ່ພີ່ນ້ອງ ຄົນທຸກຄົນເຮັດວຽກ ຕອນລາວຢູ່ໄທເນ່ຍ ທຸກຄັ້ງໄປຫຼິ້ນແຂນລາວນີ້ກະໃສຢູ່ໃດ໋ ດຳກະດຳແບບກ້ຽງເນາະ. ພໍລາວເມືອບ້ານປຸບ ແຂນລາວດຳເບິດພີ່ນ້ອງເອີຍເນາະ. FC ກໍວ່າ ຕູ້ຄຳ ຫາເສື້ອແຂນຍາວໄປຝາກອ້າຍເກດແດ່ ລາວວ່າເນາະ. ຕູ້ຄຳກໍຍັງບໍ່ໄດ້ຫາດອກພີ່ນ້ອງເອີຍເນາະ. ຮູ້ສຶກວ່າຈະມີຢູ່ ແຕ່ວ່າຍັງບໍ່ໄດ້ເອົາໄປໃຫ້ ຕອນນັ້ນນະ ຕອນທີ່ FC ບອກຕູ້ຄຳເມືອກະໄດ້ຫວ່ານເຂົ້າມາແລ້ວ ແລ້ວກະເມືອແລ້ວກະລືມເລີຍພີ່ນ້ອງເອີຍເນາະ. ເຫັນບໍ່ລະພີ່ນ້ອງ ກໍຖືວ່າລາວກໍເຮັດດູ ເຮັດວຽກເຮັດໄຮ່ກໍໄດ້ເນາະ. ແລະຄລິບທີ່ເພິ່ນໄດ້ຄຸຍກັບຕູ້ສິດຫັ້ນກະ ເພິ່ນກໍໄດ້ຖາມແຫຼະພີ່ນ້ອງ ເພິ່ນໄດ້ຖາມທາງນ້ອງຊາຍຂອງອ້າຍເກດ ກໍຄືນ້ອງເຕີເນາະວ່າ ຄຽດຮ້າຍພີ່ອ້າຍຫຍັງ ຄືໄປເອົາຂອງລາວໄປຂາຍເນາະ. ນີ້ຕູ້ສິດຖາມແລ້ວ ຄືວ່າຄຽດເລື່ອງເຮັດເຕົາ ຄືວ່າຊີ້ແຫຼະລາວວ່າ ເຮັດຖ່ານ ບໍ່ແບກກະສອບຖ່ານບໍ່ ຫຼືວ່າແນວໃດລາວວ່າ ພີ່ນ້ອງເອີຍເນາະ. ແຕ່ອ້າຍເກດລາວກໍຕອບມາວ່າ ມັນກໍບໍ່ແມ່ນລາວວ່າ ມັນເອົາໄປກ່ອນໜ້ານັ້ນອີກລາວວ່າ ກ່ອນຊິເຮັດເຕົາອີກລາວວ່າເນາະ. ພີ່ນ້ອງເອີຍເນາະ ອັນນີ້ເຮົາກໍບໍ່ໄດ້ມານັ້ນດອກ ເຮົາເວົ້າຄຸຍກັນຊື່ໆ ພີ່ນ້ອງເອີຍເນາະ. ແລະປະເດັນເນາະ ປະເດັນທີ່ເຮົາເວົ້າເຖິງຢູ່ນີ້ຄື ຕອນແລກນະ FC ເນາະ ທຸກຄົນທີ່ໄດ້ຕິດຕາມເນ່ຍ ກໍຢາກໃຫ້ອ້າຍເກດນີ້ອອກມາຫາເງິນຫາຄຳ ສ້າງຄອບຄົວເນາະ ເພາະວ່າຢູ່ນຳແມ່ເຖົ້າກໍຫຼາຍຄົນແລ້ວ. ນ້ອງເຕີກໍຍັງບໍ່ໄດ້ສ້າງຄອບຄົວ ນ້ອງແອມກໍຍັງບໍ່ໄດ້ສ້າງຄອບຄົວ ພີ່ນ້ອງເອີຍເນາະ. ນ້ອງມະນາວກໍເປັນລູກກົກບາດນີ້ເນາະ. ອີກຢ່າງນ້ອງມະນາວກໍຖືວ່າ90% ແລ້ວເນາະ ກໍຖືວ່າຮູ້ເລື່ອງແລ້ວນະ ກໍພໍໄປໄດ້ ແຕ່ວ່າຢູ່ທີ່ອ້າຍເກດຈະເບິ່ງແຍງ ອ້າຍເກດກໍຈະເມື່ອຍແດ່ ລຳບາກແດ່ໜ້ອຍໜຶ່ງເນາະ. ເພາະວ່ານ້ອງມະນາວ ຫຼືວ່າເມຍເພິ່ນກໍບໍ່ປົກກະຕິ ກໍກິນຢາປະຈຳຢູ່ແລ້ວຫັ້ນນະພີ່ນ້ອງ. ລາວກໍເຂົ້າໃຈດີຫັ້ນແຫຼະເນາະພີ່ນ້ອງເນາະ. ແລ້ວມື້ນີ້ທຸກຄົນ FC ນີ້ ຄິດເຫັນຈັ່ງໃດບາດນີ້ພີ່ນ້ອງເອີຍເນາະ? ຄິດເຫັນຈັ່ງໃດ? ຄິດວ່ານ້ອງມະນາວນີ້ຈະໄປເຮັດວຽກນຳອ້າຍເກດໄດ້ແທ້ບໍ່ເນາະ? ເພາະວ່າບາງຄົນກໍວ່າບໍ່ໄດ້ເນາະພີ່ນ້ອງເນາະ ບາງຄົນກໍວ່າບໍ່ໄດ້. ພໍໄປຢູ່ເຮັດວຽກຢູ່ຫັ້ນແລ້ວ ມັນບໍ່ໄດ້ຄືຢູ່ເຮືອນເຮົາຢູ່ນາເຮົາໃດ ໄປຢູ່ທີ່ເພິ່ນເນາະ ເຮົາກໍຕ້ອງດຸໝັ່ນຂະຫຍັນໃດພີ່ນ້ອງເອີຍເນາະ. ແມ່ນຢູ່ ເຮົາຢູ່ນຳເພິ່ນ ກິນເຂົ້ານຳເພິ່ນ ເຮົາກໍຕ້ອງຊ່ອຍເພິ່ນເນາະ ຄືຄຳໂບລານເພິ່ນເວົ້າຫັ້ນແຫຼະພີ່ນ້ອງ ຢູ່ບ້ານທ່ານຢ່ານິ່ງດູດາຍ ປັ້ນວັວປັ້ນຄວາຍໃຫ້ລູກທ່ານຫຼິ້ນກໍຍັງດີ ວ່າຊັ້ນໃດພີ່ນ້ອງເອີຍເນາະ. ທຸກຄຳກໍໄດ້ຍິນພໍ່ແມ່ ຫຼືວ່າຜູ້ຫຼັກຜູ້ໃຫຍ່ເວົ້າຕັ້ງແຕ່ນ້ອຍໆເນາະ ກໍບໍ່ຮູ້ໃດພີ່ນ້ອງ ອີ່ຫຍັງວະ ຢູ່ບ້ານທ່ານ ເພາະວ່າຕູ້ຄຳເຄີຍຢູ່ກັບຄົນອື່ນ ກັບຍາດຕິພີ່ນ້ອງ ຫຼືວ່າຕູ້ຄຳເຄີຍໄປຢູ່ກັບປ້າ ປ້າຕ່ອຍ ແລ້ວກະປ້ານ້ອຍເນາະ. ຕູ້ຄຳກະຍັງຈື່ບໍ່ລືມ ເພິ່ນຢູ່ປາກໃຕ້ພຸ້ນແຫຼະພີ່ນ້ອງເອີຍເນາະ. ຖ້າວ່າຄລິບນີ້ເນາະ ຄລິບນີ້ເຜີຍແຜ່ແຊໄປເຖິງເພິ່ນເນາະ ຕູ້ຄຳກະຂໍຂອບບຸນຂອບຄຸນເນາະ ເມື່ອກ່ອນທີ່ເຄີຍລ້ຽງດູຕູ້ຄຳ ເບິ່ງຕູ້ຄຳ ສົ່ງຕູ້ຄຳເຂົ້າໂຮງຮຽນໄປສົ່ງເນາະ. ຕູ້ຄຳກໍຍັງຮັກແພງ ແລະ ຄິດຮອດຢູ່ສະເໝີ ຢາກລົງໄປຫາ ຢາກລົງໄປຢ້ຽມຢູ່ ແຕ່ວ່າເຮົາຂາດການຕິດຕໍ່ກັນແດ່ ບໍ່ມີເບີພີ່ນ້ອງເອີຍເນາະ. ຖ້າວ່າຄລິບນີ້ເນາະ ເພິ່ນເບິ່ງຢູ່ເນາະ ຕູ້ຄຳເນີ້ຍ ຊື່ຕູ້ຄຳເນີ້ຍ ກະຊື່ອັນດຽວກັນກັບຊື່ຄົມເນາະ ເພາະວ່າຕອນຕູ້ຄຳຢູ່ກັບເພິ່ນນະ ເພິ່ນຊິເອີ້ນຕູ້ຄຳວ່າຄົມ ຄົມສັນເນາະ ພີ່ນ້ອງເອີຍ. ນີ້ແຫຼະເນາະ ເດັກຄົນນັ້ນທີ່ເຄີຍຢູ່ ທີ່ເຄີຍອາໄສຢູ່ຫັ້ນ ເພາະຕູ້ຄຳກໍເຄີຍບອກວ່າຢູ່ນຳເພິ່ນເນາະ ຢູ່ບ້ານທ່ານຢ່ານິ່ງດູດາຍເດີ ເພິ່ນວ່າ ປັ້ນງົວປັ້ນຄວາຍໃຫ້ລູກທ່ານຫຼິ້ນກໍຍັງດີພຸ້ນນະເນາະ. ເຊິ່ງເພິ່ນນະບໍ່ມີລູກ ເພິ່ນບໍ່ມີລູກພີ່ນ້ອງ ເພິ່ນດີແຮງເນາະ ດີແຮງ. ອັນນີ້ກໍຄືເລົ່າເລື່ອງທີ່ຕູ້ຄຳວ່າຢູ່ບ້ານທ່ານຢ່ານິ່ງດູດາຍ ປັ້ນງົວປັ້ນຄວາຍໃຫ້ລູກທ່ານຫຼິ້ນກໍຍັງດີຫັ້ນນະພີ່ນ້ອງເນາະ. ຕູ້ຄຳກໍເລີຍເລົ່າໃຫ້ຟັງພີ່ນ້ອງເອີຍເນາະ ແນວນີ້ແຫຼະ. ຕູ້ຄຳຢູ່ນຳເພິ່ນກໍບໍ່ໄດ້ຢູ່ຊື່ໆເນາະ ຕູ້ຄຳກໍດຸໝັ່ນ ເພິ່ນບໍ່ໃຫ້ເຮັດດອກ ແຕ່ຕູ້ຄຳກໍຍັງເຮັດ ລ້າງຖ້ວຍລ້າງບ່ວງ ຖູເຮືອນຖູຊານ. ຕອນນີ້ນີ້ບໍ່ຮູ້ວ່າຍັງຢູ່ດີມີແຮງ ສະບາຍດີກັນເບິດສູ່ຄົນບໍ່ເນາະ. ຕູ້ຄຳກໍຢາກໄປຢ້ຽມຢູ່ເນາະ ແຕ່ບໍ່ຮູ້ວ່າຊິຕິດຕໍ່ຈັ່ງໃດເນາະ. ຕູ້ຄຳກໍລົງຫຼາຍໆຄລິບໄດ໋ ເພື່ອເພິ່ນຊິໄດ້ເບິ່ງເນາະ. ຕູ້ຄຳເນີ້ຍກໍຄືຄົມສັນໃນມື້ນັ້ນ ເດັກໂຕນ້ອຍໆຄົນນັ້ນແຫຼະເດີເນາະ. ທ່ານນາຕິກ ນາຕິກ ນາຕ້ອຍ ແລ້ວກໍປ້າອະໄລວະ ແລ້ວກໍພໍ່ຕູ້ ແລ້ວກໍພີ່ທັອບເນາະ. ພີ່ທັອບນີ້ຄືຫຼານປ້າຕິກ ເປັນເພື່ອນຕູ້ຄຳເອງເນາະ. ພີ່ທັອບ ຖ້າພີ່ທັອບເບິ່ງຢູ່ເນາະ ຕິດຕໍ່ ຫຼືວ່າອິນບັອກເຂົ້າມາຫາຕູ້ຄຳ ຫຼືວ່ານ້ອງຄົມສັນໄດ້ເດີເນາະ. ຢາກມີໂອກາດໄປຫຼິ້ນນຳພີ່ນ້ອງເອີຍ. ເອົ້າ ມີແຕ່ວ່າເລື່ອງຂອງຕູ້ຄຳເນີ້ຍກະຝາກໄວ້ສ່ຳນີ້ເນາະ. ມີແຕ່ວ່າເລື່ອງຂອງນ້ອງມະນາວນີ້ ທຸກຄົນກະຕິດຕາມເນາະ ແລ້ວກະເບິ່ງວ່າຈະເປັນຈັ່ງໃດຕໍ່ໄປເນາະ. ອ້າຍເກດຈະພາເມຍໄປຢູ່ນຳໄດ້ບໍ່ເນາະ ພີ່ນ້ອງເນາະ. ທຸກຄົນເນາະ FC ທີ່ເບິ່ງເພິ່ນກໍຄອມເມັນມາວ່າເປັນໄປບໍ່ໄດ້ ບາງເທື່ອກໍ ບາງຄົນກໍວ່າບໍ່ໄດ້ດອກ ອ້າຍເກດມື້ນີ້ໄປບໍ່ໄດ້ດອກ. ແມ່ນ ພີ່ນ້ອງເອີຍເນາະ ເພາະວ່າລາວກະຮັກແພງເມຍລາວເດ້ເນາະ ພີ່ນ້ອງ ໄດ້ເອົາແຫຼະ ລາວກໍວ່າບໍ່ປະບໍ່ຖິ້ມລາວ ພີ່ນ້ອງເອີຍ. ມີແຕ່ວ່າ ເອົ້າ ຖ້າເບິ່ງວ່າຕູ້ຊິດຊິໄປສົ່ງບໍ່ ໃຜຊິໄປສົ່ງເພິ່ນເນາະ ພີ່ນ້ອງເນາະ. ໃຜຊິໄປສົ່ງເພິ່ນກະຕິດຕາມເນາະ ວ່າອ້າຍເກດນີ້ຈະໄປຈັກມື້ຈັກເດືອນ ພີ່ນ້ອງເອີຍເນາະ. ເພິ່ນກະມີຄວາມມຸ່ງໝັ້ນ ແລະ ຕັ້ງໃຈເດ້ ຢືນຢັນແລ້ວເນາະ ຈະໄປຫາເງິນມາຈ້າງຄົນຫວ່ານເຂົ້າ ພີ່ນ້ອງເອີຍເນາະ. ສ່ວນລົດໄຖນີ້ ບໍ່ມີ ທຸກຄົນວ່າມີສິດຊິໄດ້ຄືນບໍ່ ລົດໄຖນີ້ ລົດໄຖນ້ອງມະນາວນີ້ນະ ທຸກຄົນຄິດວ່າຊິມີສິດຊິໄດ້ຄືນບໍ່ເນາະ? ລອງພິຈາລະນາເບິ່ງນຳກັນ ພີ່ນ້ອງ ຜູ້ໃຫຍ່ເພິ່ນຊິວ່າຈັ່ງໃດເນາະ ຫຼືວ່າ ຖ້າວ່າເປັນຄອບຄົວຂອງນ້ອງມະນາວເອງ ເພິ່ນອາດຊິໃຫ້ບໍ່ ຫຼືວ່າແນວໃດ? ເພາະວ່າທາງນ້ອງມະນາວກັບອ້າຍເກດນີ້ກໍບໍ່ໄດ້ເວົ້າຜິດ ບໍ່ໄດ້ດ່າ ບໍ່ໄດ້ທຳໃຫ້ຜູ້ໃຫຍ່ເສຍຄວາມຮູ້ສຶກຫຍັງເນາະ. ເຖິງແມ້ວ່າອີ່ຫຍັງກໍຈະບອກເອົາແດ່ ກະບໍ່ເຄີຍຂັດຂ້ອງ ບອກເພິ່ນກໍເຮັດ ບອກແນວນີ້ເພິ່ນກໍເຮັດແນວນີ້ ບອກແນວນັ້ນເພິ່ນກໍເຮັດແນວນັ້ນເດ້ ພີ່ນ້ອງເອີຍ. ລາວກໍບໍ່ໄດ້ຂີ້ຄ້ານເນາະ ລາວກໍດຸໝັ່ນຢູ່ ພີ່ນ້ອງເອີຍ. ອ້າຍເກດນີ້ລາວກໍເຮັດເປັນເບິດຊຸຢ່າງຢູ່ໄດ໋ ພີ່ນ້ອງ ລາວກໍພໍໄດ້ເນາະ ແປງກອກແປງຫຍັງກໍແປງເອງລາວວ່າ. ພຽງແຕ່ວ່າພໍຮອດມື້ເຮັດນີ້ ເຄື່ອງມືບໍ່ມີລາວວ່າ ພີ່ນ້ອງເອີຍເນາະ. ກໍບໍ່ເປັນຫຍັງ ຫາເອົາໃໝ່ ພີ່ນ້ອງເອີຍເນາະ. ຄືລາວເວົ້າຫັ້ນແຫຼະ ເປັນຈັ່ງໃດກໍຄອບຄົວໂຕລາວວ່າ ເປັນຈັ່ງໃດກໍຄອບຄົວເຮົາລາວວ່າ ອ້າຍເກດວ່ານະ ເວົ້າໄປກໍອາຍໝູ່ລາວວ່າ ຈັ່ງໃດຊັ້ນລາວວ່າ ພີ່ນ້ອງເອີຍເນາະ. ໃນໃຈລາວເລິກໆແລ້ວນີ້ ລາວກໍຮູ້ໄດ໋ວ່າອີ່ຫຍັງເປັນອີ່ຫຍັງເນາະ ພີ່ນ້ອງເນາະ ທາງອ້າຍເກດ. ເອົ້າ ກະປະມານນີ້ ມີແຕ່ວ່າຕິດຕາມ ຕູ້ຄຳກໍບໍ່ຮູ້ຊິວ່າຈັ່ງໃດອີກແຫຼະເນາະ ຈົນ FC ວ່າ ໂອ້ຍ ເບື່ອເດ້ ນັ່ງເວົ້າແຕ່ອັນເກົ່າ. ຄືມັນເປັນເລື່ອງລາວທີ່ວ່າແລກໆຢູ່ແລ້ວຫັ້ນນະ ພີ່ນ້ອງເອີຍເນາະ. ຫຼາຍຄົນກໍຄືຈະຮູ້ດີ ຕັ້ງແຕ່ມາມຸກດາຫານພີ້ແຫຼະ ພີ່ນ້ອງເອີຍ. ເອົາ ກໍປ່ອຍໃຫ້ມັນເປັນອະດີດໄປເນາະ ເຮົາທຳປັດຈຸບັນໃຫ້ດີທີ່ສຸດດີກວ່າ ຮັກແພງກັນໄວ້ເນາະ ເພາະວ່າທຸກຄົນກະສຸດທ້າຍກໍກັບໄປສູ່ດິນຄືເກົ່າເນາະ. ບໍ່ມີໃຜຢູ່ຄ້ຳຟ້າໄດ້ ພີ່ນ້ອງເອີຍ. ເອົາ ກໍປະມານນີ້ ຂໍຂອບຄຸນຂອບຄຸນ FC ເດີເນາະ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊ ແລະ ກົດຕິດຕາມ ກົດ Subscribe ໃຫ້ຕູ້ຄຳເນາະ. ຂອບຄຸນຂອບຄຸນຫຼາຍໆ ພີ່ນ້ອງເອີຍ. ສຳລັບຄລິບນີ້ ຕູ້ຄຳກໍຊິໄດ້ຂໍຕົວກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.